ໃນວັນທີ 7 ເດືອນ 2 ປີ 2026 ທີ່ສະຖານທຳຕາມພູຮູ້, ອຳເພີຕາກຟ້າ, ຈັງຫວັດນະຄອນສະຫວັນ, ປະເທດໄທ. ແມ່ພະພູຮູ້, ແມ່ພະເມດຕາ ໄດ້ເດີນທາງຈາກປະເທດລາວ ມາສູ່ສະຖານທຳແຫ່ງນີ້ ເພື່ອຈັດການຝຶກການປະຕິບັດທຳ, ເຊິ່ງເລີ່ມແຕ່ວັນທີ 7 ຈົນເຖິງວັນທີ 12 ລວມເປັນເວລາ 5 ວັນ, ເຊິ່ງມີທາຍາດມາຈາກປະເທດລາວ ທີ່ໄດ້ມີສັດທາອັນແຮງກ້າ ເມື່ອໄດ້ຍິນແມ່ພະພູຮູ້, ແມ່ພະເມດຕາວ່າ ຈະໄດ້ໄປຈັດງານປະຕິບັດທຳຢູ່ສະຖານທຳຕາມພູຮູ້ປະເທດໄທ, ທຸກຄົນກໍມີຄວາມພ້ອມ, ມີຄວາມຍິນດີ, ຢາກມາຝຶກມາປະຕິບັດ ເພື່ອຊ່ວຍເອົາຕົນເອງໃຫ້ຫຼຸດໃຫ້ພົ້ນຈາກຄວາມທຸກທາງກາຍ, ຄວາມທຸກທາງໃຈ, ຫຼຸດພົ້ນຈາກຄວາມບໍ່ຮູ້, ຈາກຄວາມບໍ່ແຈ້ງ. ສ້າງບຸນສ້າງກຸສົນນຳກັນ, ຫຼຸດພົ້ນນຳກັນ, ຄົນກະຫຼຸດ, ຍານກະຫຼຸດ, ພະກະຫຼຸດ. ການເກີດມາທຳໜ້າທີ່ຂອງເຮົາ, ຈົບການທຳໜ້າທີ່ໃນການເກີດມາ, ມາພາຕົນເອງຫຼຸດພົ້ນ, ບໍ່ໄດ້ມາວຽນວົນວຽນວ່າຍ, ວຽນຕາຍວຽນເກີດອີກ, ບໍ່ຕ້ອງມາວຽນເກີດວຽນຕາຍ. ເໜືອອຳນາດລິດພິດສົງ, ເໜືອອຳນາດພິດໄພທັງຫຼາຍ, ລິດພິດສົງທັງຫຼາຍ, ບໍ່ມີຜີເຈົ້ານັ້ນເຈົ້ານີ້ຄອຍຕາມຄອບງຳ, ບໍ່ມີເຈົ້າໜີ້ເຈົ້າກຳ, ນາຍເວນຜູ້ເປັນກາງ, ຜູ້ຈອງເວນລາກດຶງໄປ. ຖືວ່າປົດປ່ອຍຕົນເອງ, ຮູ້ແຈ້ງດ້ວຍຕົນເອງ, ເປັນຕົນເອງ, ເພິ່ງຕົນເອງ. ຕອນຍັງກໍໄດ້ເພິ່ງ, ຕອນຕາຍກໍໄປຕາມທຳມະຊາດ. ທຸກໆພາກສ່ວນ ບໍ່ມີຜູກບໍ່ມີມັດກັນ, ປ່ອຍວາງໄດ້, ເຂົ້າໃຈ. ຕອນຍັງມີລົມຫາຍໃຈເຂົ້າໃຈແລ້ວວ່າ ເຮົາເປັນຜູ້ມາທຳໜ້າທີ່, ໃຊ້ໜີ້ກໍໃຊ້ໜີ້, ສ້າງຄຸນງາມທຳຄວາມດີ, ສ້າງສະຕິປັນຍາ, ພາເຈົ້າຂອງຈະເລີນ, ເອົາຄວາມລະນຶກ, ເອົາຄວາມຮູ້ສຶກ, ເອົາຄວາມຕັ້ງໃຈໝັ້ນ, ເອົາພະລາພະລັງ, ເອົາຕົນເປັນທີ່ເພິ່ງ, ເອົາຍານເຈົ້າຂອງໃຫ້ຮູ້ໃຫ້ແຈ້ງ, ເອົາປັນຍາຮູ້ເຫັນ, ເອົາປັນຍາພິຈາລະນາ, ຕັດສິນ, ແກ້ໄຂ, ປ່ອຍວາງ, ວາງອອກ, ວາງອອກ, ມັນກະໝົດ, ມັນກະຈົບ, ກະກ້ຽງ. ຊີວິດກະມີແຕ່ດີເຢັນເປັນສຸກ. ຊີວິດພົ້ນທຸກ, ຊີວິດຫຼຸດພົ້ນ.